ນີ້ຄືເຄື່ອງບິນປະຈຳຕຳແໜ່ງຂອງຜູ້ນຳລະດັບໂລກ President Donald Trump. ເວລາພໍ່ໃຫຍ່ທຣຳຈະເດີນທາງໄປໃສ ຈະຕ້ອງມີເຄື່ອງບິນປະກົບທັງໝົດສີ່ຫາເຈັດລຳ, ປະກົບໜ້າ, ປະກົບຫຼັງ, ປະກົບຂ້າງ ເພື່ອຄວາມປອດໄພຂອງຜູ້ນຳລະດັບໂລກ. ການເດີນທາງຂອງພໍ່ໃຫຍ່ທຣຳໜຶ່ງຄັ້ງແມ່ນຈະໃຊ້ງົບປະມານຢູ່ທີ່ 250 ລ້ານບາດ ຫາ 300 ລ້ານບາດ ຫຼື ປະມານ 9 ລ້ານໂດລາ ຫາ 10 ລ້ານໂດລາ ຕໍ່ໜຶ່ງຖ້ຽວບິນໜຶ່ງຄັ້ງ. ຍົນຂອງພໍ່ໃຫຍ່ທຣຳມີໂຮງໝໍ ຫຼື ເອີ້ນວ່າມີຫ້ອງ ICU ເຄື່ອນທີ່, ມີໝໍປະຈຳໂຕທີ່ເກັ່ງທຸກໆດ້ານປະມານເຈັດຄົນ. ຢູ່ໃນຍົນຂອງພໍ່ໃຫຍ່ທຣຳຍັງມີເລືອດສຳລອງ, ນັ້ນກໍຄືເລືອດກຣຸບດຽວກັນກັບຜູ້ນຳ, ມີຫ້ອງປະຊຸມ, ຫ້ອງນອນ ແລະ ມີຫ້ອງເຮັດວຽກຂອງພໍ່ໃຫຍ່ທຣຳ. ແລະ ຢູ່ໃນເຄື່ອງບິນຂອງພໍ່ໃຫຍ່ທຣຳຍັງມີຈໍມໍນິເຕີຂະໜາດໃຫຍ່ທີ່ຈະສາມາດເບິ່ງໄລຟ໌ສົດສະຖານະການຕ່າງໆ, ມີອິນເຕີເນັດຄວາມໄວສູງ. ຍົນຂອງພໍ່ໃຫຍ່ທຣຳສາມາດບິນຢູ່ນ່ານຟ້າໄດ້ເດືອນໜຶ່ງໂດຍທີ່ບໍ່ຕ້ອງຈອດທຽບທ່າ ຫຼື ເຕີມນ້ຳມັນ. ຖ້ານ້ຳມັນພໍ່ໃຫຍ່ທຣຳໃກ້ຈະໝົດ ແມ່ນຈະມີຍົນບິນມາເຕີມໃຫ້ຕ່າງຫາກ. ແລະ ນີ້ຄືຄວາມອະລັງການຂອງຜູ້ນຳລະດັບໂລກ President Donald Trump. ແລ້ວຄລິບໜ້າ ຊໍນ້ຳຈະມາເວົ້າກ່ຽວກັບເລື່ອງລົດຂອງພໍ່ໃຫຍ່ທຣຳ. ທັງລົດທັງເຄື່ອງບິນບໍ່ທຳມະດາ, ມີເຊັນເຊີທີ່ປ້ອງກັນນິວເຄລຍໄດ້. ສຸດຍອດຜູ້ນຳລະດັບໂລກ.